ເຈົ້າ ສະບາຍດີ ເຈົ້າ ສະບາຍດີເນາະ. ສະບາຍດີ. ຂ້ອຍຊື່ສາຍໃຈເນາະ. ມື້ນີ້ຂ້ອຍເອງເນາະ ຈະມາສຳພາດແມ່ຂອງເພັດເນາະ ທີ່ວ່າເດີນທາງມາແຕ່ແຂວງວຽງຈັນເນາະ. ບ້ານຫຍັງເກາະແມ່? ບ້ານພູເຂົາຄຳ. ບ້ານພູເຂົາຄຳ ເດີນທາງມາຄ່ອນຂ້າງໄກເນາະແມ່ເນາະ. ເຈົ້າ ເຈົ້າ. ເມື່ອກ່ອນແມ່ເປັນພະຍາດຫຍັງ ກ່ອນຈະມາເຈີເຊີນີຕິນ? ໂດຍ ແຕ່ກີ້ເນາະ ແມ່ວ່າມີບັນຫາເລື່ອງເສັ້ນເລືອດສະໝອງຕີບເນາະ. ຂໍເວົ້າປະຫວັດໜ້ອຍໜຶ່ງເນາະ. ເຄີຍເປັນແພດເປັນໝໍຢູ່. ແມ່ກະເຄີຍເປັນແພດເປັນໝໍເນາະ. ອໍ ແມ່ເປັນແພດເປັນໝໍ ປະຈຳຢູ່ໂຮງໝໍ 103 ແລ້ວບັດນີ້ກະຍົກຍ້າຍໄປຢູ່ແຂວງວຽງຈັນ ຢູ່ເມືອງແກ້ວອຸດົມເນາະ ກະດົນເຕີບ. ຮັບໃຊ້ຢູ່ໃນສັງກະລັດ ກະສະແດງວ່າເປັນ 10 ປີພຸ້ນແຫຼະ. ແລ້ວບັດນີ້ກໍຂ້າພະເຈົ້າຊິໄດ້ມາຢູ່ໃນຈຸດນີ້ເນາະ. ເຄີຍເປັນແພດເປັນໝໍຢູ່ ແຕ່ວ່າເຮົາມີແຕ່ມົວນຳໜ້າທີ່ວຽກງານ ກໍເລີຍວ່າບໍ່ໄດ້ມີເວລາທີ່ວ່າດູແລຮັກສາສຸຂະພາບຕົວເອງ ກໍເລີຍວ່າມີບັນຫາເລື່ອງເສັ້ນເລືອດສະໝອງຕີບເນາະ. ອໍ ດູແລແຕ່ຜູ້ປ່ວຍ ຕົວເອງບໍ່ຄ່ອຍໄດ້ດູແລ. ແມ່ນ ແມ່ນ. ແມ່ເປັນມາຈັກປີ? ອໍ ແມ່ເປັນເສັ້ນເລືອດສະໝອງຕີບນີ້ ກໍບໍ່ຮູ້ວ່າເສັ້ນເລືອດສະໝອງຕີບເນາະ ກໍຄິດວ່າເຈັບເສັ້ນທຳມະດາ ແລ້ວກໍມີແຕ່ວ່າເຈັບຫົວຂ້າງດຽວ ແລ້ວກໍເຈັບມາເຟື່ອງໜຶ່ງ. ແມ່ກໍເຄີຍໄປບຳບັດ ແລ້ວກໍເຄີຍໄປປົວຢູ່ໂຮງໝໍເພື່ອນບ້ານບໍ ຫຼືວ່າທີ່ວ່າຕົວເອງກໍຂາຍຢາເນາະ ແລ້ວກໍອໍເດີຢາມາກິນຫຼາຍໆ ແລ້ວໄດ້ພໍທຸເລົາເນາະ ເພາະວ່າຕົວເອງກໍບໍ່ຄ່ອຍໃສ່ໃຈປານໃດ ວ່າເຈັບລຳເລັກລຳນ້ອຍນີ້ ກໍເລີຍວ່າບໍ່ໄດ້ໃສ່ເສັ້ນແຄ່ນັ້ນ ແຕ່ວ່າພໍທຸເລົາຢູ່ໄດ້ ກໍເລີຍວ່າພາໃຫ້ຕົວເອງນີ້ພະຍາດກຳເລີບ ກໍເລີຍມາຕໍ່ໃສ່ວ່າເປັນເຈັບກະເພາະເນາະ. ອໍ ເນື່ອງຈາກເຮົາກິນຢາມາຫຼາຍ. ແມ່ນ ເຈັບກະເພາະ ແລ້ວກະເລີຍວ່າລາມໃສ່ລຳໄສ້ ຮູ້ສຶກວ່າລະບົບຂັບຖ່າຍກໍບໍ່ຄ່ອຍສະດວກ. ອໍ ຈັກມື້ຖ່າຍຫັ້ນ? ໂອ້ ສອງສາມມື້ ຫຼືວ່າເປັນສາມສີ່ມື້ພຸ້ນແຫຼະ. ບອກເລີຍວ່າຄົນໃດທີ່ມີບັນຫາເລື່ອງລະບົບຂັບຖ່າຍເນາະ ຖ່າຍຍາກຖ່າຍແຂງ ສີ່ຫ້າມື້ຖ່າຍເທື່ອໜຶ່ງ ໃຜບໍ່ເປັນບໍ່ຮູ້ຄວາມທໍລະມານມັນສ່ຳໃດເນາະ ນີ້ນະ. ແຕ່ວ່າແມ່ກໍຄືເບົາຢູ່ດີ ເພາະວ່າມັນເຈັບຍາມໃດແລ້ວຄ່ອຍກິນຢາ ເຈັບຍາມໃດແລ້ວຄ່ອຍກິນຢາ. ແຕ່ວ່າຄົນປ່ວຍມາຫາເຮົານີ້ ເຮົາປົວໄດ້ ແນະນຳໄດ້. ບາງທີຕົວເອງລະບໍ່ຄ່ອຍໃສ່ໃຈປານໃດຫັ້ນນະ ມົວນຳແຕ່ໜ້າທີ່ວຽກງານ ແລ້ວກໍເລີຍວ່າບໍ່ໄດ້ໃສ່ໃຈຕົວເອງ ແລ້ວກໍມີບັນຫາເລື່ອງສຸຂະພາບມາ ໂອ້ ຫຼາຍປີເຕີບເນາະ ເປັນ 9 ປີ 10 ປີ 9 ປີ 10 ປີ. ແມ່ນ ເຊົາ ບັດນີ້ກໍວ່າຊິມາເຈີເຊີນີຕິນນີ້ ແຕ່ວ່າມີເອື້ອຍຮັກເນາະ ຊື່ພາ ເພັດມີໄຊ ມາແຕ່ຊຽງຂວາງ. ເພິ່ນມາຫາຍາມໃດລະເຫັນແບບຈ້າງໝໍນວດມານວດເສັ້ນນວດເອັນຢູ່ຕະຫຼອດ ຍາມໃດກໍມາບີບບ່າບີບຄໍຢູ່ ເພາະວ່າ ອັນເປັນແພດເປັນໝໍປານນັ້ນວ່າ ຍາມໃດກໍເຈັບເສັ້ນເຈັບເອັນຕະຫຼອດ ຊິລອງມາກິນອັນນີ້ນຳເອື້ອຍດູ ແມ່ນຫຍັງອີກລະ ກໍວ່າຊີ້ລະເນາະ. ເພິ່ນວ່າເພິ່ນລະຈັບຢາຕົວນີ້ ຜະລິດຕະພັນຕົວນີ້ມາໃຫ້ເບິ່ງ ວ່າຊີ້ ໂອ້ຍ ເອື້ອຍພາເອີຍ ຂ້ອຍບໍ່ກິນອີກແລ້ວ ອີ່ຫຍັງກະມາກິນ ບໍ່ຈັກແນວນ້ຳແນວເມັດອີ່ຫຍັງນະ. ກໍເຄີຍໄດ້ກິນ ແຕ່ວ່າມັນພໍທຸເລົາ ກໍເລີຍວ່າ ແລ້ວເພິ່ນລຳຄານຫຼາຍເນາະ ເພິ່ນມາຍາມໃດກໍເຫັນແບບນັ້ນ ເພິ່ນມາຍາມໃດກໍເຫັນແບບນັ້ນ ແລ້ວກໍລຳຄານຫຼາຍ ເພິ່ນກໍແກະມາໃຫ້ກິນລອງເບິ່ງວ່າ ເພິ່ນໃຫ້ກິນ ແລ້ວເພິ່ນວ່າແນະນຳໃຫ້ກິນ ໂຕນີ້ມັນຈະຕ່າງໂຕອື່ນໄດ໋ເນາະ ນ້ອງລອງກິນເບິ່ງດູ ເພິ່ນວ່າ. ເພິ່ນລອງໃຫ້ກິນຟຣີເລີຍ. ແມ່ນ ແລ້ວເພິ່ນມາໃຫ້ກິນຟຣີ ວ່າແກະສອງສາມເມັດ ອ້າວ ຄືມາກິນແບບນີ້ ຫຍ້ຳໄດ໋ ແລ້ວກໍເພິ່ນກໍໄປຊອກນ້ຳອຸ່ນມາໃຫ້ກິນເນາະ ຊອກນ້ຳອຸ່ນມາໃຫ້ຫຍ້ຳ ຫຍ້ຳກິນລະ ມື້ແລງກັບມາເຮືອນ ອ້າວ ມື້ນີ້ຄືວ່າແບບກ້ານຄໍກໍບໍ່ເຈັບ ແລ້ວແບບຮຸ່ງເຊົ້າມາກະສະບາຍທ້ອງສະບາຍໄສ້ ຮູ້ສຶກວ່າມັນປົກກະຕິແລ້ວ ອັນນີ້ມັນບັນເທົາໄດ້. ແມ່ນ ແລ້ວມື້ຕໍ່ມາເພິ່ນກໍມາຢ້ຽມອີກ ແລ້ວເປັນຈັ່ງໃດວ່າຊີ້ ກໍໜ້າອາຍເວົ້າແລ້ວເນາະ ເພາະວ່າເຮົາແບບປະໝາດເພິ່ນກ່ອນຫັ້ນນະ ແບບບໍ່ຢາກເຊື່ອເພິ່ນຫັ້ນນະ ກໍວ່າ ກໍຄືວ່າໄດ້ນອນຢູ່ວ່າຊີ້ນະ. ແລ້ວຂ້າພະເຈົ້າເອງກະໄປເບິ່ງທີ່ໄປທີ່ມາເນາະ ເພາະວ່າໂຕນີ້ມັນມາຈາກໃສ ແລ້ວເພິ່ນກໍເອົາປຶ້ມໃຫ້ມາສຶກສາເບິ່ງ ແລ້ວກໍ ໂອ້ ຮູ້ສຶກວ່າມັນທີ່ໄປທີ່ມາມັນແບບ ອຢ ລະດັບໂລກເນາະ ມັນກໍບໍ່ແມ່ນຂອງທຳມະດາ. ແລ້ວບັດນີ້ໄປແລ້ວກໍເຫັນດັອກເຕີບັກຫຼາຍໆຄົນ ແລ້ວຕົວເອງສົນໃຈເນາະ ມັນເປັນສາຍເຮົາຢູ່ແລ້ວຫັ້ນນະ ກໍເລີຍວ່າເຂົ້າໄປຖາມເພິ່ນ ເພິ່ນກໍອະທິບາຍໃຫ້ຊັດເຈນ ແລ້ວບັດນີ້ເພິ່ນກໍເອົາປຶ້ມໃຫ້ຮຽນອີກວ່າຊີ້ ມັນກໍເປັນຕາໜ້າເຊື່ອ ກໍເລີຍວ່າຕັດສິນໃຈມາກິນ. ກິນ ແມ່ກິນໝົດຈັກຊຸດ? ພໍດີກິນໝົດຊຸດໜຶ່ງແລ້ວ ຮູ້ສຶກວ່າມັນເບົາບາງໄປໝົດເລີຍ ແບບວ່າໝໍນວດເສັ້ນກໍບໍ່ໄດ້ມາ ແລ້ວກໍບໍ່ໄດ້ເງິນແມ່ອີກ ແລ້ວກໍວ່າ ອັນນີ້ມັນສຸດຍອດອີ່ຫຼີເນາະ. ແລ້ວກໍຂ້າພະເຈົ້າເອງກໍຮູ້ສຶກວ່າດີຍ້ອນໂຕນີ້ ແລ້ວກໍກິນ ແມ່ກິນນີ້ ຄິດວ່າຊຸດທຳອິດນີ້ກໍຮູ້ສຶກວ່າເບົາບາງຫຼາຍເນາະ ແລ້ວແມ່ຕ້ອງສືບຕໍ່ກິນ. ກິນຊຸດທີສອງ ຊຸດທີສາມ ສະແດງວ່າສຸຂະພາບແມ່ນີ້ຂຶ້ນມາເປັນປົກກະຕິແບບຖາວອນເລີຍ. ອໍ ຫາຍດີແບບຖາວອນເລີຍ. ເຈົ້າ ໂດຍບໍ່ກັບມາເປັນອີກລະ. ແມ່ນລະ. ສະແດງວ່າຂ້າພະເຈົ້ານີ້ໄດ້ສຸຂະພາບຍ້ອນເຊີນິຕິນ ເພາະວ່າຂ້າພະເຈົ້າເອງເນາະ ໄປສຶກສາເບິ່ງແລ້ວ ລະມານີ້ ເພາະວ່າຂ້າພະເຈົ້າມັນມີບັນຫາຫຼາຍພະຍາດເນາະ ກໍຄືເສັ້ນເລືອດສະໝອງຕີບ, ລະບົບປະສາດ, ລະບົບກະເພາະ, ລຳໄສ້, ລິດສະດວງ ແລ້ວທຸກຢ່າງໃນອະໄວຍະວະໃນຮ່າງກາຍນີ້ ສະແດງວ່າມັນປົກກະຕິທຸກຢ່າງແລ້ວ ກໍເລີຍວ່າປັດຈຸບັນນີ້ຂ້າພະເຈົ້າບໍ່ໄດ້ກິນແລ້ວ. ຫາຍດີແລ້ວ. ມັນຫາຍຂາດແລ້ວ ເພາະວ່າມັນປົວທີ່ຕົ້ນເຫດເນາະ. ທີ່ຜ່ານມານີ້ມັນພໍແຕ່ບັນເທົາ ເພາະວ່າຕົວເອງກໍບໍ່ໄດ້ໃສ່ໃຈດູແລ ແລ້ວອັນນີ້ມັນເປັນອາຫານເຊວຫຼັກໆເລີຍເນາະ. ເພາະວ່າ ປັດຈຸບັນນີ້ແມ່ກິນຫຍັງຕໍ່ນີ້? ເພາະວ່າເຊົາກິນຕົວນີ້ລະ. ເຊົາກິນຕົວນີ້ແຫຼະ ຢາກໃຫ້ຜິວງາມ ກໍເລີຍວ່າກິນກາເຟຕົວນີ້. ກາເຟຕົວນີ້ມັນຈະດູແລເລື່ອງຜິວພັນ ແລ້ວກະເຮັດໃຫ້ເຮົານີ້ຊະລໍຄວາມແກ່ເນາະ ເຮັດໃຫ້ຫຸ່ນດີ ຫຸ່ນງາມ ສຸຂະພາບແຂງແຮງ ໄປທ່ຽວ ໄປໃສມາໃສ ໄປຕ່າງປະເທດ ໄປສິງກະໂປ ໄປອິນເດຍ ໄປຍີ່ປຸ່ນມາແລ້ວ. ໂອ້ ສະແດງວ່າອາຍຸປູນນີ້ແລ້ວເນາະ ເກືອບ 60 ປີແລ້ວ ແລ້ວການໄປການມານະ ທີ່ວ່າໄວລຸ້ນເຂົາຍັງວ່າເປັນຫ່ວງວ່າບັນດາແມ່ໆນີ້ອາຍຸແກ່ແລ້ວຕ້ອງໄດ້ດູແລ ສຸດທ້າຍແມ່ນບັນດາແມ່ໆດູແລພວກໄວລຸ້ນຊ້ຳ ເພາະວ່າ ໂອເຄ ແຂງແຮງ ແມ່ເນາະ ຢາກໃຫ້ແມ່ຝາກກັບຄົນທີ່ປະສົບບັນຫາເນາະ ຫຼືວ່າມີບັນຫາເລື່ອງສຸຂະພາບທາງດ້ານເລື່ອງ ບໍ່ວ່າຈະເປັນໄຂມັນຫຸ້ມຕັບ, ໄຂມັນຫຸ້ມຫົວໃຈ, ຄວາມດັນ, ຕັ້ງສົ້ງ, ເບົາຫວານ, ເຈົ້າ ເຈົ້າ ເສັ້ນເລືອດໃນສະໝອງຕີບ, ຄົນທີ່ເປັນອຳມະພຶກອຳມະພາດນັ້ນເອງເນາະ. ເຈົ້າເນາະ ໃຫ້ຄວາມໝັ້ນໃຈຂອງ ເຈົ້າ ຜູ້ປ່ວຍເນາະ ຄົນທີ່ເປັນຢູ່ເນາະ. ເຈົ້າ ເຈົ້າ ໃນຖານະແມ່ເຄີຍເປັນມາ. ເຈົ້າ ເຈົ້າ ອັນນີ້ກະຂ້າພະເຈົ້າເອງເນາະ ກະເຄີຍປະສົບປະການມາແລ້ວ ເພາະວ່າເປັນຫຍັງວ່າປະສົບປະການ ເພາະວ່າຕົວເອງກະບໍ່ເປັນຄົນທີ່ວ່າເຊື່ອຍາກຢູ່ແລ້ວ ແລ້ວມາເຫັນຜົນທີ່ວ່າຕົວເອງໄດ້ປະສົບປະການທີ່ວ່າໄດ້ກິນ ໄດ້ໃຊ້ ໄດ້ໄປເບິ່ງ ໄດ້ເຫັນບ່ອນເຫັນທີ່ ແລ້ວກະປະສົບປະການແບບນີ້ແລ້ວ ຕົວເອງດີແລ້ວ ກະຢາກຝາກຝັງຜູ້ທີ່ວ່າໄດ້ຊົມວິດີໂອນີ້ ຫຼືວ່າພີ່ນ້ອງໃຜໄດ້ຊົມວິດີໂອນີ້ແລ້ວ ກະມີຍາດຕິພີ່ນ້ອງບໍ ໝູ່ເພື່ອນລູກຫຼານບໍ ເປັນພະຍາດຄືຂ້າພະເຈົ້າເອງນີ້ນະ ອັນນີ້ກະຂໍຝາກວ່າໃຫ້ກິນໂຕນີ້ເນາະ ມີອາການແບບແມ່ເປັນບໍ ຫຼືວ່າຂ້າພະເຈົ້າເປັນນີ້ນະ ໃຫ້ເອົາໂຕນີ້ໄປດູແລສຸຂະພາບ ທີ່ວ່າມັນຈະດູແລທີ່ຕົ້ນເຫດ ທີ່ວ່າເຈັບບ່ອນໃດ ສານໂຕນີ້ຈະໄປບຳບັດເຊວຢູ່ທີ່ນັ້ນ ເຊວເຮົາບ່ອນໃດມັນເສື່ອມ ຈະມີອາການເຈັບຢູ່ບ່ອນນັ້ນເນາະ. ບັນຫາສຸຂະພາບນີ້ກໍຂໍຝາກຝັງທຸກໆທ່ານເນາະ ທີ່ວ່າໄດ້ຊົມໃນວິດີໂອຄລິບນີ້ນີ້ ກໍຂໍໃຫ້ຮັກສາດູແລສຸຂະພາບໂຕເອງ ສຸຂະພາບດີບໍ່ມີຂາຍ ຖ້າຢາກໄດ້ກໍໃຫ້ດູແລເອົາເອງເນາະ. ໂອ້ ຄຳຄົມນີ້ສຸດຍອດເລີຍແມ່ ເຈົ້າ ຍົກກ້ວຍເລີຍເນາະ. ໂອເຄເນາະ ສຳລັບຜູ້ໃດເນາະ ຢາກມີບັນຫາເນາະ ແມ່ເປັນຂະໜາດນີ້ ແມ່ເຄີຍເປັນແພດເປັນໝໍຂະໜາດນີ້ ເພິ່ນຍັງໝັ້ນໃຈໃນສິນຄ້າແລ້ວເນາະນະ. ຖ້າຄົນໃດທີ່ປ່ວຍຢູ່ ຮີບຕັດສິນໃຈດູແລເນາະ. ໂອເຄເນາະ ສຳລັບຄລິບນີ້ຝາກໄວ້ສ່ຳນີ້ເນາະແມ່ເນາະ. ເຈົ້າ ໂອເຄ ສະບາຍດີ. ເຈົ້າ ສະບາຍດີ. ສະບາຍດີ. ເຈົ້າ.